ເມື່ອວານເຂົາມາເອົາຈັກໂຕ? ຫ້າໂຕ. ຫ້າໂຕພຸ້ນເນາະ. ວ້າ ເອື້ອຍລີ ອ້າຍນຶກ ອ້າຍລັກ ນ້າພຸຍ ມາສີ່ໂຕ ຄົນສີ່ ຄົນສີ່ໝູ່ໃສ່ກັບຂະໜົມ. ຂອບໃຈເດີ. ແຈ້ງບໍ່? ໂອ້ ຄິດຮອດອາປົງເນາະ ອາປົງບໍ່ຢູ່. ແມ່ນ. ເປັນຫຍັງ? ບໍ່ຮູ້. ບໍ່ຮູ້ ຫຍັງກໍບໍ່ຮູ້. ເປັນຫຍັງຈຶ່ງຢາກຂາຍເຄື່ອງ? ຢາກໄດ້ເງິນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຕອນນີ້ບ່າວນຶກກຳລັງຕາກແດດຢູ່ເນາະ. ຕອນນີ້ກະສະພາບອາກາດກະຄືວ່າແດດຮ້ອນແຮງພີ່ນ້ອງເນາະ. ບ່າວນຶກກະຄືວ່າຕາກແດດ ບ່ອນຮົ່ມກະມີ ແດດຮ້ອນແຮງ. ບ່າວນຶກກັບສາວລີໄປໃນເມືອງມາ ໄປເຕີມນ້ຳມັນ ໄປເຕີມນ້ຳມັນລົດ. ລົດຈັກບ່າວນຶກເຂົາວ່າ ຕ້ອງໃສ່ປ້ຳນ້ຳມັນ ປຕທ ຢ່າງດຽວວ່າຊັ້ນ ໃສ່ອັນປ້ຳນ້ຳມັນອື່ນລະມັນ ຢ້ານອັນ ມັນຈະເປັນແບບລະບົບຫົວສີດຫັ້ນນະ ມັນບໍ່ແມ່ນລະບົບຄອບບິວຫັ້ນນະ. ເຈົ້າຂອງຮ້ານບ່ອນທີ່ບ່າວນຶກກັບສາວລີໄປຊື້ລົດມື້ນັ້ນກະ ເຂົາວ່າໃຫ້ເຕີມ ປຕທ ວ່າຊັ້ນເນາະ ກະນ້ຳມັນລົດຈັກ ມໍເຕີໄຊໝົດ ກະເລີຍໄປໃນເມືອງມາ. ກະກັບມາແລ້ວ ຕອນສວຍນີ້ກະມາແວະຫຼິ້ນນຳນ້ອງປາຍົງ ນ້ອງປາຍົງກະຢູ່ຄົນດຽວຄືເກົ່າເນາະ. ມາເບິ່ງແຍງດູແລນ້ອງປາຍົງກ່ອນ. ພໍ່ແມ່ນ້ອງປາຍົງວ່າ ຖ້າພໍ່ແມ່ໄປນອນໄຮ່ແລ້ວເບິ່ງແຍງລູກສາວແດ່ເດີວ່າຊັ້ນ. ຝາກລູກສາວແດ່ວ່າຊັ້ນ ໃຫ້ບ່າວນຶກມາຢາມ ກໍມາຢາມຕະຫຼອດແລ້ວນີ້ເນາະ. ສະບາຍດີນ້ອງປາຍົງ. ໄດ້ຂາຍເຄື່ອງດີບໍ່? ຫື? ຂາຍເຄື່ອງດີບໍ່? ບໍ່ຄ່ອຍໄດ້ຂາຍປານໃດ ນະ. ມາຣີວິວເບິ່ງດູ. ຫື? ຣີວິວເບິ່ງດູ. ເອົາມາເບິ່ງຫວາ? ແມ່ນ. FC ຊິຊື້ຊ່ວຍນີ້ນະ. ເຄື່ອງງາມບໍ່? ຍັງກະໂຕ ຄິດຮອດອັນນີ້. ຫື? ປາຍົງຢູ່ກັບກະໂຕນີ້ສອງຄົນ ພໍ່ແມ່ ນ້ອງອາປົງໄປນອນໄຮ່ເບິດ. ໄອລ່າເດ? ຮະ? ໄອລ່າໄປຫຼິ້ນແລ້ວ. ໄອລ່າໄປຫຼິ້ນແລ້ວ? ໄປຫຼິ້ນແນວໃດ ຄືບໍ່ໄປໄຮ່ນຳພໍ່ຊັ້ນ? ຄືບໍ່ເຮັດວຽກນຳພໍ່ແມ່ຊັ້ນນະ? ຄືບໍ່ໄປຫາເງິນຊັ້ນ? ຫື? ໄອລ່າກໍຍັງເດັກນ້ອຍຢູ່ພີ່ນ້ອງ 16 ປີ. ຫຍັງກໍກະໂຕ? ຫື? ຫື? ບໍ່ກົງ. ເອົາເຂົ້າໃຫ້ມັນກິນແລ້ວບໍ່? ຮະ? ຫຍັງເກາະ? ນີ້ ເອົ້າ ແຈ້ງບໍ່? ໄປ ໄປຂາຍຈັກພື້ນເນາະ? ຫື? ຂາຍຈັກພື້ນເນາະ? ນີ້ມາຣີວິວເຄື່ອງ ມື້ນີ້ມາຣີວິວເຄື່ອງອັນນ້ອງປາຍົງກ່ອນ ບໍ່? ນ້ອງປາຍົງຂາຍອັນເສື້ອຜ້າເນາະ ຜູ້ໃດໃຈດີກະຊ່ວຍອຸດໜູນນ້ອງແດ່ເດີ. ອັນນີ້ກໍຈະເປັນເສື້ອຜູ້ຍິງເນາະ ແພດີ ຄືບໍ່ໄດ້ບໍ່? ໃຫ້ເຈົ້າຂອງມາ ເພື່ອຈຶ່ງຮູ້ນັ້ນເນາະ. ໂອ້ຍ ມີແຕ່ໂຕງາມເບິດນີ້. ນີ້ ເຄື່ອງຜູ້ຊາຍບໍ່ມີເນາະ? ບໍ່ມີ ມີແຕ່ຂອງຜູ້ຍິງແມ່ນບໍ່? ໂດຍ. ໄດ້ຂາຍຈັກໂຕແລ້ວ? ຫື? ໄດ້ຂາຍ ເມື່ອວານເຂົາມາເອົາຈັກໂຕ? ຫ້າໂຕ. ຫ້າໂຕພຸ້ນເນາະ? ວ້າ ເກັ່ງ ຊົມເຊີຍ. ເຂົາຢູ່ບ້ານນີ້ບໍ່? ຫຼືວ່າຢູ່ບ້ານອື່ນພຸ້ນ? ຢູ່ນ້ຳເຮຍ. ຢູ່ນ້ຳເຮຍເດ້? ໂດຍ. ລູກຄ້າຢູ່ນ້ຳເຮຍເດ້. ສ່ວນຫຼາຍກະມີແຕ່ລູກຄ້າເປັນຄົນມົ້ງແມ່ນບໍ່? ໂດຍ. ລາຄາກະບໍ່ແພງພີ່ນ້ອງເນາະ ຖືກໆ ໂຕລະ 2-3 ແສນ. ບໍ່ແມ່ນ ບໍ່ ເນາະ. ຕົວຢ່າງຄືຕົວນີ້ກະລາຄາກະ ເອົ້າ ບໍ່ບອກຊັ້ນນະ ໃຫ້ບໍ່ຮູ້ລາຄານີ້ ມັນປະມານເທົ່າໃດນີ້ ສີຂາວນະ? 39. ນັ້ນ ຖືກ 39 ກະປະມານ 60 ບາດບໍ? ປະມານນີ້ແຫຼະ 60 ບາດ. ໂອ້ ໃຜໃຈດີກໍຊື້ອຸດໜູນນ້ອງແດ່ເດີເນາະ ໃຫ້ນ້ອງມີກຳລັງໃຈສູ້ເນາະ. ຄືກັນໝົດບໍ່? 39 ໝົດບໍ່ນີ້? ໂດຍ. ໂອ້ ນ້ອງປາຍົງບໍ່ໄດ້ຂາຍແພງໃດ. ກິນເຂົ້າແລ້ວບໍ່? ບໍ່. ຮະ? ບໍ່ມີຫຍັງກິນແລ້ວ ບໍ່ໄດ້ກິນ. ອ້າວ ບາດນີ້ບໍ່ກິນແລ້ວບາດນີ້. ກິນເຂົ້າລະ? ຕອນເຊົ້າໄດ້ກິນຫຍັງ? ຫຶ? ຕອນເຊົ້ານີ້ກິນເຂົ້າລະ. ເອີ ໜໍ່ໝໍ້ຂົ້ວເນາະ ແມ່ນບໍ່? ໂດຍ. ນັ້ນ ແມ່ນເອົາຊີ້ນໝູ ຊື້ຊີ້ນໝູມາ ແຕ່ວ່າຄິດວ່ານ້ອງປາຍົງໄດ້ກິນແຕ່ຊີ້ນແຕ່ນັ້ນເດ້. ຄິດວ່ານ້ອງປາຍົງກິນແຕ່ຊີ້ນແຕ່ປາ ໄປຊື້ມາຊີ້ນໝູ ຊີ້ນແບ່ງ ແບ່ງກັນ. ໂອ້ ກິນເຂົ້າຫຼາຍໆ. ຕອນຊ່ວຍຍັງບໍ່ມີຫຍັງກິນບໍ່? ບໍ່ຢາກ ບໍ່ ແມ່ນບໍ່? ໂດຍ. ອ້າຍກໍຫຼາຍຄົນຢູ່ນີ້ ຢູ່ເຮືອນກໍໄດ້ຫົກຄົນ ແມ່ນບໍ່? ຫົກຄົນເນາະ ເອົາບໍ່ແມ່ນ ສີ່ ແປດຄົນ ແປດຄົນ. ຊື້ຊີ້ນໝູໄປໂລໜຶ່ງ ກິນນຳກັນ ມີອັນບັກກົງ ບີມ ແພນດ້າ ແລ້ວກໍມີອັນອີການ ເອີຍລີ ໄອ້ນຶກ ໄອ້ລັກ ນ້າພຸຍ ມາສີ່ໂຕ ຄົນສີ່ຄົນ ຫຼາຍຄົນກິນເຂົ້າແຊບນະ. ເວລາໄປຫຼິ້ນທາງໃດເລາະ? ຮະ? ບໍ່ໄປໄຮ່ນຳແມ່ເນີ? ບໍ່. ແຕ່ລາວໄປຫຼິ້ນນຳໝູ່ແລ້ວ. ອໍ ຫຼິ້ນນຳໝູ່. ເບິ່ງເອົາ ແບ່ງຊີ້ນໝູໃຫ້ນ້ອງປາຍົງກິນ ຄົນສວຍນີ້. ສາວລີວ່າຫວານຈຽບວ່າຊັ້ນ. ເອົາ ໃຫ້ນ້ອງຂົ້ວຊີ້ນໝູກິນມື້ແລງ ຂົ້ວຊີ້ນໝູໃສ່ກັບຂະໜົມ. ຂອບໃຈເດີ. ແຈ້ງບໍ່? ໂອ້ ຄິດຮອດອາປົງເນາະ ອາປົງບໍ່ຢູ່. ແມ່ນ. ແກງກິນເອົາເນາະ. ບໍ່ມີຜັກ ບໍ່ມີຜັກບໍ່? ບໍ່ມີ. ບໍ່ມີຫຍັງຈັກຢ່າງເນາະ. ບໍ່ມີ. ຕອນນີ້ນ້ອງປາຍົງກຳລັງຫາເງິນຊື້ຂອງກິນນີ້ແຫຼະ ຫາລາຍໄດ້ເນາະ. ນ້ອງກໍຂາຍ ມີແຕ່ເຄື່ອງຜູ້ຍິງ ຜູ້ສາວ. ມັນເສື້ອແບບໃດ? ສີດຳນີ້ ເສື້ອແບບໃດ? ຕົວສຸດທ້າຍ ສຸດທ້າຍນະ. ພື້ໄດ້ບໍ່ ນ້ອງປາຍົງ? ແກະມາພື້ເບິ່ງໄດ້ບໍ່? ໄດ້. ພັບຄືນໄດ້ບໍ່? ງາມບໍ່? ງາມ. ນ້ອງປາຍົງເບິ່ງໝົດແລ້ວຕິ? ເບິ່ງແລ້ວ. ຄັນນ້ອງປາຍົງເບິ່ງ 30 ກໍປະມານ 60 ບາດ ພີ່ນ້ອງ 60 ກວ່າບາດນີ້ແຫຼະ. ເສື້ອຍືດນະ. ຫຶ? ເສື້ອຍືດນະ. ຍືດໜ້ອຍໜຶ່ງ. ຍືດໜ້ອຍໜຶ່ງ ຢ່າຍືດແຮງນະ ຈັກໜ້ອຍມັນຂາດເດ້. ແມ່ນນີ້. ໂອ້ ງາມເນາະ. ມັນໄດ້ໂຊໄຊບືບໍ່? ໄດ້. ໄດ້ໂຊຢູ່ບໍ່? ໂຊໄຊບືນີ້ບໍ່? ບໍ່ໂຊ. ບໍ່ໂຊເນາະ. ຄົນນ້ອຍເນາະ. ງາມ. ໃຜໃຈດີ ໃຜໃຈບຸນ ອຸດໜູນນ້ອງປາຍົງແດ່ເດີເນາະ. ປີກາຍນີ້ບ່າວນຶກກໍໄດ້ຣີວິວເຄື່ອງນ້ອງປາຍົງ ກໍມີ FC ເພິ່ນກໍຊື້ຊ່ວຍ. ປີກາຍນີ້ແມ່ນພໍດີຊ່ວງອັນບຸນສົງການຫັ້ນນະ. ບ່າວນຶກກໍໄດ້ຖ່າຍເຄື່ອງຂອງນ້ອງປາຍົງ ເປັນເຄື່ອງແບບອີ່ຫຍັງເດ ຖົງກັນນ້ຳບໍ? ຖົງກັນນ້ຳ ກັນປຽກ. ເປັນ FC ຊື້ຊ່ວຍ. ເຮັດເປັນບໍ່? ຫຶ? ໂພດລົງຫຼາຍໆ. ບໍ່ຢ້ານມັນນັ້ນບໍ່? ຫຍັງກະ ວ່າອັນເຟສນະ ຄັນເຮົາໂພດເຄື່ອງຫຼາຍ ບໍ່ຢ້ານມັນອັນນັ້ນບໍ່ ແຮັກບໍ່? ຄືອັນຕະກີ້ນະ ຕະກີ້ຂອງເອລີກະບໍ່ໄດ້ເດ້ ຂອງໃຜກະບໍ່ໄດ້ເດ້ ຄັນຜູ້ໃດໂພດຂາຍເຄື່ອງແລ້ວ ມັນຈະປິດອັນນັ້ນນະ. ປິດຫຍັງນະ? ມັນຄືແບບມັນບລັອກ ມັນລັອກ ມັນຫຍັງຫັ້ນນະ. ມັນຄືມີຄົນແຮັກ ມັນຫຍັງຫັ້ນນະ ແຕ່ບໍ່ແມ່ນ. ບາງຄົນກໍບໍ່ໄດ້ ບາງຄົນກໍແຈກກູ້ຄືນໄດ້. ບໍ່ງາມຊ້ຳບັດນີ້. ຮະ? ພັບບໍ່ຄືເກົ່າແລ້ວ ບັດນີ້ເຮັດຈັ່ງໃດ? ເປັນຫຍັງຈຶ່ງຢາກຂາຍເຄື່ອງອອນລາຍ? ເປັນຫຍັງ? ບໍ່ຮູ້. ບໍ່ຮູ້ ຫຍັງກໍບໍ່ຮູ້. ເປັນຫຍັງຈຶ່ງຢາກຂາຍເຄື່ອງ? ຢາກໄດ້ເງິນ. ຢາກໄດ້ເງິນ ຢາກໄດ້ກຳໄລເນາະ. ໄດ້ 2-3 ພັນຕໍ່ພື້ນໜຶ່ງກໍດີແລ້ວເນາະ. ແມ່ນ. ພໍໄດ້ມີເງິນໄປໂຮງຮຽນ ຊື້ຂະໜົມກິນກັບໝູ່ເພື່ອນ. ຕອນນີ້ບໍ່ຮູ້ວ່າຊ່ອງຢູທູບບ່າວນຶກ ບໍ່ຮູ້ວ່າເປັນຈັ່ງໃດ ລົງອີ່ຫຍັງກໍຄືວ່າວິວນ້ອຍ ບໍ່ມີກຳລັງໃຈເລີຍ. ບ່າວນຶກວ່າຊິໄປເຮັດວຽກຢູ່ໄທ. ປາຍົງໄປບໍ່? ໂອ້ຍ ຂີ້ຝຸ່ນ. ໄປ. ປາຍົງຊິໄປຫາເງິນຢູ່ໄທນຳບ່າວນຶກເນາະ. ບ່າວນຶກຊິບໍ່ໄດ້ຖ່າຍຄລິບເນາະ ບໍ່ມີແຮງ ບໍ່ມີຄົນເບິ່ງ ຄົນເບິ່ງນ້ອຍລົງຕິກໆເນາະ ຫຼືວ່າເຂົາເບິ່ງສົງຄາມບໍ? ສົງຄາມ ຮູ້ບໍ່? ຮູ້ຊ້ຳ? ບໍ່. ບໍ່ໄດ້ເບິ່ງເຟສນະ. ຮະ? ສະຫະລັດອາເມລິກາຈັບມືກັນກັບອິດສະຣາເອວ ໂຈມຕີປະເທດອີຣານເດ້. ກຳລັງສູ້ຮົບກັນຢູ່ເດ້ ຢ່າງໜັກ. ສົງຄາມໂລກ ສົງຄາມໂລກແທ້ໆເນາະ ສະຫະລັດ ສະຫະລັດ ອິດສະຣາເອວ ຈັບມືກັນໂຈມຕີປະເທດອີຣານ. ແຮງງານໄທກໍຫຼາຍ ຢູ່ອັນອິດສະຣາເອວຫຼາຍ ອິດສະຣາເອວ ຕ່າງປະເທດ ຢູ່ເມກາ ກໍຂໍໃຫ້ທຸກຄົນປອດໄພເນາະ. ແຮງງານໄທຫັ້ນນະ ໄປເຮັດວຽກຢູ່ຕ່າງປະເທດເນາະ ອິດສະຣາເອວກໍມີຫຼາຍ FC ອ້າຍກໍໄປເຮັດວຽກຢູ່ອິດສະຣາເອວ. ເຫັນແຕ່ລະເບີດຕຸ່ມໆ ຕຸ່ມໆ ຕຸ່ມໆ ຕ່າງໆ ຢູ່ໃນຕົວເມືອງ. ກໍຂໍໃຫ້ທຸກຄົນປອດໄພຫັ້ນແຫຼະ. ເອົ້າ ປະຕູໄປໃສລະ? ນອນລະ? ເອົາໄປມັດຫັ້ນແລ້ວ. ຫຶ? ຄິດດູ ນ້ອງມັດເມື່ອກີ້ນະ? ໂດຍ. ເອົ້າ ປາໂທ້ ຢູ່ຄົນດຽວເນາະ. ເປັນຈັ່ງໃດ ເຫງົາຢູ່ບໍ່ ຫຼືບໍ່ເຫງົາ ທຳມະດາບໍ່? ເຫງົາ. ເຫງົາຢູ່. ບໍ່ຮູ້ຊິເຮັດຫຍັງເນາະ ມີແຕ່ຫຼັບຢ່າງດຽວ ເຄຍໂທລະສັບຫຼິ້ນ ເມື່ອຍແລ້ວກໍຫຼັບບໍ? ມີພໍ່ແມ່ຢູ່ນຳ ນ້ອງອາປົງກໍມ່ວນຊື່ນຢູ່ ມີສຽງຫົວ ສະໜຸກສະໜານຢູ່. ພໍ່ແມ່ນ້ອງອາປົງໄປນອນໄຮ່ແລ້ວ. ເອົາ ມື້ນີ້ອາປົງມາບໍ່? ຕອນແລງ. ບໍ່ຮູ້. ໂທຫາກໍບໍ່ໄດ້ເນາະ ບໍ່ມີສັນຍານ. ໂດຍ. FC ກໍຄິດຮອດອາປົງແລ້ວ. ບໍ່ຮູ້ວ່າມື້ໃດອາປົງຊິມາ. ປາດ ລົມພາຍຸ ລະດູແລ້ງ ຊິຮອດບຸນສົງການແລ້ວໃດ໋ ນ້ອງບໍ່ຂາຍເປັນເຄື່ອງຫຼິ້ນສົງການອີ່ຫຍັງຕ່າງໆບໍ່? ເປັນເສື້ອ ຫຼືວ່າເປັນອັນ ກະເປົາກັນປຽກກັນນ້ຳ ແມ່ນຫຍັງຫັ້ນນະ ລອງຖາມ ລອງໂພສຂາຍເບິ່ງດູ ບາງທີກໍມີຄົນສົນໃຈເດ້. ກັນປຽກຮູ້ບໍ່? ຮູ້. ໃຊ້ໂທລະສັບບໍ່ໃຫ້ປຽກຫັ້ນ ເວລາເຂົາຫົດນ້ຳບຸນສົງການລະບໍ່ປຽກ. ລອງມາຂາຍເບິ່ງ ຫາວິທີຫາເງິນ ແນວໃດມັນໄດ້ເງິນກະເຮັດ ແຕ່ກະຕັ້ງໃຈຮຽນເດ້. ວ່າແມ່ນຂາຍແຕ່ເຄື່ອງ ຂາດໂຮງຮຽນບໍ່ໄດ້ເດ້. ຂາດໂຮງຮຽນມາຣີວິວເຄື່ອງບໍ່ໄດ້ເດ້. ເຫງົາໆ ມົນມອງ. ຢູ່ຄົນດຽວ. ແຕ່ຕ້ອງໄປຢູ່ນ້ອຍ ເພາະວ່າຊິຄິດເລື່ອງອະນາຄົດ ຊິເຮັດແນວໃດເນາະ ຄິດຢູ່ບໍ່ ແບບຄອບຄົວນ້ອງປາຍົງລຳບາກແມ່ນ ພໍ່ແມ່ເປັນລຳບາກ ຫາເງິນ ຕາກແດດຕາກຝົນ ເຮັດໄຮ່ຢູ່ໄກ ຄິດສົງສານດີຕົນເຂົາບໍ່? ຄິດນະ. ຄິດຢູ່. ບາງຄັ້ງນີ້ໄຫ້ບໍ່? ໄຫ້. ໄຫ້ຢູ່. ໄຫ້. ແທ້ໆນີ້ນະ? ແທ້. ຕອນໃດ? ຕອນໄດ້ຫຼາຍເດືອນແລ້ວບໍ່? ຕອນຄິດແລ້ວກໍຮູ້ສຶກມີນ້ຳຕາຊຶມຊຶງໄຫຼມາຫັ້ນ ເວລາເຮົາຢູ່ຄົນດຽວເຮົາຄິດເອົາ ຄອບຄົວເຮົາລຳບາກເນາະ ບໍ່ຄືຄົນອື່ນຫຍັງ ກໍພໍ່ແມ່ເຮົາລຳບາກ ຄິດນ້ຳຕາຊຶມມາ ມີຢູ່ເນາະ? ມີ. ເຄີຍຄິດຢູ່ແມ່ນບໍ່? ຕອນໃດ? ຮະ? ຕອນໃດ? ຄືຕອນນ້ອງຫາຊິຂາຍເຄື່ອງຫັ້ນແຫຼະ. ຂາຍເຄື່ອງຕອນໃດ? ຂາຍເຄື່ອງນີ້ບໍ່? ໂດຍ. ຢາກໄດ້ຕອນນ້ອງຊິໄປຫຼວງພະບາງນະ ວ່ານ້ອງຄິດວ່າບໍ່ໄປເຮັດວຽກແລ້ວ ພໍ່ແມ່ໄປເຮັດໄຮ່ແລ້ວບໍ່ໄດ້ເກືອ ແປ້ງນົວ ນ້ຳມັນພືດກິນນະ. ເອີ ບໍ່ໄດ້ເກືອ ບໍ່ໄດ້ນ້ຳມັນພືດກິນ. ໄປເຮັດວຽກແລ້ວສົ່ງເງິນມາໃຫ້ພໍ່ແມ່ຊື້. ອໍ ລໍອີກຈັກເດືອນນີ້ແມ່ນພັກແລ້ງນີ້. ເບິ່ງເດີ ເດືອນ 6 ເຊັງແມ່ນບໍ່? ໂດຍ ປະມານ ເດືອນ 5 ເດືອນ 6 ເນາະ. 4-5 ເດືອນນີ້. ແລ້ວຊິໄປຫາເງິນທາງໃດ? ຍັງບໍ່ຮູ້ເທື່ອ. ຫຼືໄປຫາເງິນຢູ່ໄທ? ກໍພັກຍາວຢູ່ເນາະ. ພັກຈັກເດືອນ ພັກແລ້ງນະ? ເດືອນ 6 2 ເດືອນເນາະ. 7 8 ເດືອນ 9 ກໍເຂົ້າຮຽນເນາະ 2 ເດືອນເນາະ. ເອີ ຫາເງິນຢູ່ໄທໜ້າຈະໄດ້ຢູ່ ຫຼືວ່າຖ້າມັນລຳບາກ ເຮັດບັດໃບອີ່ຫຍັງ ພາສປອດ ບໍ່ມີພາສປອດ ມັນເຮັດໃບອັນນັ້ນມັນກໍບໍ່ອັນນັ້ນ ໃບບັດຂາວມັນຫຍັງຫັ້ນນະ ມັນບໍ່ຄືບັດ ມັນບໍ່ຄືພາສປອດ ໄປອັດຫຍຸ້ງຍາກເດ້. ກໍມີແຕ່ຫາເຮັດວຽກເຮັດໄຊຍະມາຫຍັງກໍໄດ້. ເອີ ຕອນຂາຍເຄື່ອງ ຕອນຂາຍເຄື່ອງ ຕອນໄປຫຼວງພະບາງ ວ່ານ້ອງຄິດຫຼາຍຫັ້ນນະ ຕອນໃດ? ຕອນໄປຫຼວງພະບາງບອກວ່າຄິດແບບ ຄິດ ເຮົາລຳບາກເນາະ ພໍ່ແມ່ກໍລຳບາກ. ຕອນຄິດຫຼາຍສຸດແມ່ນຕອນຊິໄປຫຼວງພະບາງຫັ້ນແຫຼະ. ຫຼວງພະບາງຫັ້ນ ຄິດຢູ່ ຄັນບໍ່ໄປກໍນັ້ນເນາະ ບໍ່ໄດ້ເງິນຊີ້ເນາະ. ແມ່ນ ຄິດວ່າບໍ່ໄປແລ້ວ ຖ້າມື້ໃດເຂົ້າຮຽນແລ້ວບໍ່ໄດ້ເງິນຊື້ເຄື່ອງເຂົ້າຮຽນເດ້. ບໍ່ໄດ້ເງິນແທ້ເນາະ. ສະແດງວ່າເຮົາກໍບໍ່ໄດ້ຄິດຫຼາຍເນາະ. ເວລານ້ອງເວົ້າ ນ້ອງກໍຍັງຫົວຍິ້ມ ຍັງມີສະໜຸກ ຍັງມີຄວາມສຸກຢູ່. ບາງຄົນນີ້ເຂົາເວົ້າຄິດມາແລ້ວແມ່ນຄິດຫຼາຍ ແລ້ວກໍຢາກໄຫ້ເດ້. ເອີ ແຕ່ປາຍົງກໍທຳມະດາ. ຄິດຫຼາຍກໍເຈັບສະໝອງລະລະເນາະ. ກໍເຮັດໄປ ສູ້ຊົນໄປ. ຕອນນ້ອຍອ້າຍກໍເຄີຍອົດເຂົ້າຢູ່ເດ້ ຕອນນ້ອຍ. ພໍ່ແມ່ເຮັດໄຮ່ກໍບໍ່ໄດ້ຫຼາຍຫັ້ນນະ ໄດ້ໜ້ອຍ ກິນກໍໝົດ ແລ້ວກໍບໍ່ມີເງິນຊື້ເຂົ້າກິນ. ເຄີຍອົດເຂົ້າ ບໍ່ມີເງິນຊື້ເຂົ້າກິນແລ້ວ ເກັບຜັກ ເກັບອັນຜັກ ແລ້ວກໍມີສວນອັນໝາກນຳຫັ້ນນະ ໝາກນຳເຕົາປຸງຫັ້ນນະ. ຮູ້ບໍ່ໝາກນຳນະ? ຄືອັນໝາກອຶຫັ້ນນະ ແຕ່ບໍ່ແມ່ນໝາກອຶກໍແມ່ນ ເອີ ມີໝາກອຶແດ່ ແລ້ວກໍມີໝາກນຳພ້ອມ ໝາກນຳທີ່ເຂົາເອົາອັນແກ່ມັນເນາະ ໜ່ວຍແກ່ມັນ ແລ້ວກໍເຂົາລ້າງ ເອົານ້ຳໃສ່ນະ ຮູ້ບໍ່? ອັນນັ້ນແຫຼະ ໝາກນຳເຕົາປຸງຫັ້ນນະ. ເອີ ກໍຢູ່ໃນຕຳລານີ້ເຂົາເອີ້ນວ່າໝາກນຳເຕົາປຸງ. ເອົາອ່ອນໆມັນໄປໜຶ້ງ ທັງຜັກທັງໝາກມັນ ໄປກິນຢູ່ໄຮ່. ອ້າຍຍັງຈຳຄວາມໄດ້ຢູ່ ຍັງຈື່ຢູ່ຕອນນັ້ນນະ. ຢູ່ເຮືອນກໍບໍ່ມີຂອງກິນ. ຕອນນ້ອຍປ້າຢອງກໍເຄີຍບໍ່ມີເຂົ້າກິນ ແຕ່ວ່າ ກິນຫຍັງແທນເຂົ້າ? ມີເຂົ້າ ເຂົາກໍເອົາໃຫ້ກິນແລ້ວ. ອໍ ບໍ່ ຕອນໃດທີ່ບໍ່ມີເຂົ້າກິນ ອາກໍບໍ່ໃຫ້ ມີຢູ່ບໍ່? ຕອນຢູ່ນຳປຸ້ຍຍັງບໍ່? ຕອນຢູ່ນຳປຸ້ຍເດ້. ຕອນຢູ່ນຳປຸ້ຍແລ້ວ ຕອນຢູ່ໄຮ່ແລ້ວບໍ່ມີແລ້ວ ພໍ່ມາຊອກເຂົ້າຢູ່ນຳປຸ້ຍແລ້ວ ບໍ່ມີເຂົ້າກິນຢູ່ໄຮ່ ແລ້ວ ຕ້ອງມາອຶກິນ. ນັ້ນນະ ກິນມາອຶແທນເຂົ້າແມ່ນບໍ່? ແມ່ນ. ກິນຜັກແທນເຂົ້າ. ອັນນີ້ແມ່ນວ່າຄວາມຈິງທີ່ອ້າຍຍັງຈຳຄວາມໄດ້ຢູ່. ອ້າຍອາຍຸປະມານ ຕອນຢູ່ ປ.ຫຍັງ ປ.2 ປ.3 ນີ້ບໍ່? ຕອນອາຍຸ 10 ປີ 11 12 ປີນີ້ແຫຼະ ຈຳຄວາມໄດ້ຢູ່. ຕອນນັ້ນພໍດີທາງສວນໝາກເດືອຍນີ້ບໍ່? ທາງສວນໝາກເດືອຍ ແລ້ວຢູ່ບ້ານຢູ່ເຮືອນກໍບໍ່ມີເຂົ້າກິນ ເອື້ອຍແລ້ວກໍແມ່ເດ້ ເກັບຜັກມາຫຍັງຢູ່ຕາມແຄມເຮືອນຢູ່ບ້ານນະ. ແລ້ວອ້າຍແລ້ວກໍພໍ່ ແລ້ວກໍມີອ້າຍຂອງອ້າຍເດ້ ໄປທາງ ໄປກ່ອນຫັ້ນນະ ເຂົ້າເຊົ້າກໍບໍ່ໄດ້ກິນ ກິນເຂົ້າສວຍເອົາ ກິນແຕ່ນ້ຳ ແລ້ວກໍໄປ ແລ້ວກໍທາງສວນ ທາງໄຮ່ໝາກເດືອຍ ຕະກີ້ນະ. ແລ້ວຕອນສວຍກໍເອື້ອຍກໍກັບແມ່ ໜຶ້ງສຸກຢູ່ບ້ານ ແລ້ວກໍເອົາໄປ ບໍ່ມີເຂົ້າເດ້ ໜຶ້ງຜັກໝາກໄມ້ຊື່ໆ ແລ້ວກໍເອົາໄປກິນຕອນສວຍຫັ້ນ. ທີ່ກໍຂຸດມັນ ຂຸດມັນຢູ່ໄຮ່ຢູ່ສວນຫັ້ນ. ຮູ້ມັນບໍ່? ມັນຂາວໆ ເຂົາຂຸດເອົາຢູ່ສວນ ແລ້ວກໍເອົາມາຕົ້ມເຮັດນ້ຳຫວານກໍໄດ້ຫັ້ນນະ. ອັນນັ້ນມັນ ເອີ້ນມັນອີ່ຫຍັງ? ພາສາລາວເອີ້ນມັນອີ່ຫຍັງ? ມັນຊອງ ມັນອີ່ຫຍັງ? ກິນເຜືອກມາຫຍັງ ກິນແທນເຂົ້າຕະກີ້. ລຳບາກ ລຳບາກກວ່າປ້າຢອງອີກ. ຄັນບໍ່ມີລົດນີ້ ຄັນຢູ່ໄກທາງລົດນີ້ແຮ່ງມິດ ແຮ່ງງຽບເນາະ ແຮ່ງປ້າຢອງຢູ່ຄົນດຽວ. ແມ່ນ. ແຕ່ກໍໃຄໄດ້ຢູ່ກັບມິກາໂຕເດ້. ສູ້ຊົນຕໍ່ໄປຫັ້ນແຫຼະ ໄດ້ກໍ ຄັນເຮົາບໍ່ຊອກບໍ່ຫາ ເຮົາກໍບໍ່ມີ. ຄືຢູ່ທາງພາກໃຕ້ນີ້ ເຂົາໄອ້ຕຽງທອງມາໄປຖ່າຍ ຫຼັງຄາເຮືອນນີ້ບໍ່ມີເລີຍ ມີອັນຫຍ້ານີ້ສອງສາມໄພ ແລ້ວມັນອັນນັ້ນໝົດນະ. ນ້ອງເຄີຍເຫັນຢູ່ບໍ່? ບໍ່ເຄີຍ. ແລ້ວເປັນຫຍັງເຂົາຄືບໍ່ໄປກ່ຽວຫຍ້າມາໃສ່ ມາປົກໃສ່ ສອງສາມໄພຊື່ໆ ແບບຄືອັນ ກໍບໍ່ໃຫຍ່ສ່ຳເຮືອນນ້ອງເນາະ ເປັນແບບເຮືອນພື້ນຍົກສູງນະ. ແລ້ວອັນຫຼັງຄາມັນເປັນຫຍ້ານີ້ ເຂົາບໍ່ ຄືບໍ່ຊອກມາໃສ່ ຫຼືວ່າເອົາຖົງຢາງອີ່ຫຍັງ ເຂົາກໍຍັງມີເຫື່ອມີແຮງ ໄປຊອກມາຫຍັງຫັ້ນນະ ຄືບໍ່ຊອກໃສ່ຫັ້ນນະ. ຕ້ອງມີ ເຂົາບໍ່ຫ້າມຕິ ໄປກ່ຽວຫຍ້າມາ. ຕ້ອງສູ້ຫັ້ນແຫຼະ ສູ້ຊົນ. ໄມ້ອັນນີ້ນີ້ກໍຍັງດີ ດີເບິດ ບໍ່ເປັນມອດຫຍັງ. ໄມ້ອັນນີ້ລະໄປເຮັດຢູ່ພຸ້ນ ມື້ໜ້າຄັນມີເງິນເຮັດເຮືອນໃໝ່ນ້ອງປ້າຢອງ ຢູ່ດິນໃໝ່ພຸ້ນ. ຊ່ວງນີ້ກໍເປັນຊ່ວງແບບລະດູແລ້ງ ຈັ່ງໃດຮູ້ສຶກເຫງົາໆ ແດດຮ້ອນ ຕອນເຊົ້າຕອນສວຍຮ້ອນແຮງ. ຕອນກາງຄືນນີ້ຮ້ອນບໍ່ ປ້າຢອງ? ຮ້ອນ. ຮ້ອນ. ຄັນມີພັດລົມ ເອົາພັດລົມ ກໍບໍ່ມີໄຟຟ້າ ຊິສຽບໃສ່ຈັ່ງໃດເນາະ? ມີແຕ່ເປົ່າເອົາ ປິ່ນເນາະ ປິ່ນແລ້ວກໍນອນ ກໍຕື່ນມາ ແລ້ວກໍປິ່ນ ແລ້ວກໍນອນ. ເທົ່ານັ້ນແຫຼະ ສູ້ຕໍ່ໄປ. ຂາຍເຄື່ອງຂາຍຂອງ ຊິໄດ້ຂາຍໝານ ໄດ້ເງິນຫຼາຍໆເດີ. ມື້ນີ້ກໍຣີວິວເຄື່ອງນ້ອງປາຍົງແດ່ໃຫ້ FC ເບິ່ງ ຜູ້ໃດໃຈດີກໍອຸດໜູນນ້ອງແດ່ເນາະ. ພື້ນໜຶ່ງແຄ່ 60 ກວ່າບາດນີ້ແຫຼະ ປະມານ 60 ກວ່ານີ້ແຫຼະ 60 ບາດກວ່າ 60-70 ນີ້ແຫຼະເນາະ. ມີແຕ່ນັ້ນແຫຼະ. ເຮັດກິນບໍ່? ຫືມ? ເຮັດກິນບໍ່ ຫຼືວ່າກິນເຂົ້າລ້າກ່ອນ? ກິນເຂົ້າກ່ອນ. ກິນເຂົ້າລ້າໆ. ຊີ້ນເດ ບໍ່ປີ້ງໄວ້ບໍ່? ດັງໄຟປີ້ງ ມັນບໍ່ ໂດຍ ມັນບໍ່ເໝັນບໍ່? ວັນມື້ແລງ ບໍ່ມີຕູ້ເຢັນເດ. ໃຜຊິເອົາຕູ້ເຢັນ ພັດລົມກໍບໍ່ມີໄຟຟ້າເນາະ. ເຫງົາແຮງເນາະ. ຊ່ວງນີ້ນີ້ກະ ຊ່ວງນ້ອງປາຍົງເຂົ້າໂຮງຮຽນຢູ່ເຮືອນນ້ອງປາຍົງກໍຍັງບໍ່ມີຫຍ້າ ບໍ່ອັນນັ້ນ ຍັງອັນນັ້ນຢູ່. ຄັນພາກແລ້ງນີ້ບໍ່ຮູ້ວ່າເປັນຈັ່ງໃດເນາະ ຄືປີກາຍນີ້ເນາະ ເຫັນເປັນຫຍ້າເບິດ ຕຶບໝົດ ເຮືອນນ້ອງປາຍົງ. ອ້ອມເຮືອນນີ້ຫຍ້າເບິດ ຊ່ວງເດືອນ 6 ເດືອນ 7 ເດືອນ 8 ເນາະ ພໍດີຝົນຕົກຫັ້ນແລ້ວມັນມີຫຍ້າຫຼາຍ. ປີນີ້ບໍ່ຄ່ອຍມີຫຼາຍຄືປີກ່ອນຫັ້ນນະ. ກ່ອນນະ ປີກ່ອນ ເຂົາດູດທັງນັ້ນແຫຼະເນາະ. ແມ່ນ. ທາງນີ້ເຂົາກໍດູດ ກະຕຶບຄືກັນຫັ້ນແຫຼະ ຄັນມັນອັນນັ້ນ ຄັນຢູ່ ຄັນເຮົາບໍ່ມາ ຝົນຕົກແລ້ວກໍມັນກໍອອກໝົດແຫຼະ. ບາງທີອັນເປັນດອກຫຍ້າອີ່ຫຍັງມັນບິນມາຕົກນີ້ນະ ມັນບໍ່ຖືກນ້ຳເທື່ອນະ ຄັນຝົນຕົກໃສ່ແລ້ວມັນກໍຂຶ້ນແຫຼະ. ແມ່ນ. ຂຽວອົມທຸ່ມແຫຼະ ເຮືອນນ້ອງປາຍົງ. ນັ້ນແຫຼະ ອ້າຍກັບກ່ອນເດີ. ໂດຍ. ມາຢ້ຽມຢາມນ້ອງປາຍົງ. ກໍເກືອບຊິມາທຸກມື້ຫັ້ນແຫຼະ. FC ບາງຄົນນະ ເປັນຫຍັງຄືຕ້ອງມາຫາແຕ່ນ້ອງປາຍົງ? ກະຈັ່ງໃດວະ ຄົນອື່ນລະມັນເວລາເຮົາໄປຖ່າຍມັນຍາກພີ່ນ້ອງເນາະ ຍາກ. ບາງທີກໍເຂົາກໍມີວຽກແດ່ ມີວຽກ ບາງທີກໍພໍ່ແມ່ເຂົາບໍ່ໃຫ້ຖ່າຍ ກໍຈຳເປັນໄດ້ມາຫາແຕ່ນ້ອງຫຼ້າ ນ້ອງປາຍົງ ນ້ອງປາເຢງ ນ້ອງດວງໃຈ. ຄອບຄົວອື່ນນີ້ ພໍ່ແມ່ເຂົາກໍບໍ່ຢາກໃຫ້ຖ່າຍ ທັງໆທີ່ເຮົາຖ່າຍໃຫ້ ເພື່ອມີຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ຢາກທຳບຸນ ຢາກຊ່ວຍເຫຼືອຄອບຄົວທຸກຍາກລຳບາກຫັ້ນນະ. ແຕ່ບາງຄອບຄົວພໍ່ແມ່ເພິ່ນກໍບໍ່ເຂົ້າໃຈ ກໍເລີຍບໍ່ຢາກໃຫ້ເຮົາໄປຖ່າຍລູກສາວ ຫຼືວ່າຖ່າຍຄອບຄົວຫັ້ນນະ. ມີແຕ່ແນວນັ້ນແຫຼະ ອ້າຍກັບກ່ອນເດີ. ເວົ້າວ່າກັບໆຕະຫຼອດ ບໍ່ໄດ້ກັບເທື່ອເນາະ. ໃຜທີ່ໃຈດີກໍຊື້ຊ່ວຍນ້ອງແດ່ເດີເນາະ. 39,000 ກີບ ຫຼືວ່າປະມານ 60 ກວ່າບາດພີ່ນ້ອງເນາະ. ມີແຕ່ຊ່ຳນີ້ບໍ່ເຄື່ອງ? ຍັງ. ຮະ? ຢູ່ເຮືອນຍັງຢູ່ນະ? ຍັງ. ເອົາມາຈັກພື້ນ? ຍັງບໍ່ກັບເທື່ອ ດຽວຖາມກ່ອນ. ເອົາແບບລະຫ້າພື້ນ. ແບບລະຫ້າພື້ນບໍ່? ໂດຍ. ແລ້ວທັງໝົດນະ ລວມທັງໝົດນີ້ ນ້ອງເອົາມາມື້ກ່ອນນີ້ຈັກພື້ນ? ຈັກໂຕ? ຫຼາຍໂຕຂາຍແລ້ວຫວາ? ບໍ່ ອັນທີ່ອັນຍັງບໍ່ໄດ້ຂາຍຫັ້ນນະ ແບບຊື້ມານະ ເອົາໄປເອົາ ໄປຮັບ ໄປເອົາມານະ ຫຼືຈັ່ງໃດ? ຫຼືວ່າຫ້າໂຕ? ໂດຍ ສັ່ງ ສັ່ງມາຄັ້ງລະຫ້າພື້ນ ຫົກເຈັດພື້ນບໍ່? ໂດຍ. ແລ້ວໄປເອົາ ແລ້ວກໍໂພສ ຄັນມີຄົນສັ່ງຊື້ກໍ ແລ້ວກໍໄປສັ່ງມາແມ່ນບໍ່? ບໍ່ ສັ່ງມາໄວ້ເຮືອນແລ້ວ. ສັ່ງມາໄວ້ເຮືອນໝົດແລ້ວ. ມີແລ້ວ ແລ້ວມີຄົນຊື້ແລ້ວ ຟັດເລີຍ ທີ່ວ່າ ມີພ້ອມສົ່ງແລ້ວເນາະ. ໂດຍ ສ່ວນຫຼາຍເຂົາ ໂຕໃດທີ່ເຮົາໂພສຢູ່ໃນສະຕໍຣີ ຢູ່ອັນເຟສ ແມ່ນມັນມີພ້ອມສົ່ງເນາະ. ແມ່ນ. ຄັນໂພສແລ້ວມັນບໍ່ມີແລ້ວ ຈັກໜ້ອຍລູກຄ້າເຂົ້າມາບໍ່ມີພ້ອມສົ່ງແລ້ວ ເຂົາບໍ່ຢາກສັ່ງນຳເນາະ. ແມ່ນ. ຕັ້ງໃຈສູ້ຕໍ່ໄປ ຕັ້ງໃຈຮຽນ ຕັ້ງໃຈຂາຍເຄື່ອງຫາເງິນ ຢາກໄດ້ມັນ ໄດ້ເງິນກໍເຮັດເນາະ. ໂອເຄເນາະ ໄປກັບກ່ອນເດີ. ໂດຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເດີເນາະ. ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ ສາທຸ. ເຈີກັນຄລິບຕໍ່ໄປ ບາຍບາຍ. ບາຍ.